ພີ່ແອມເວົ້າວ່າ ຢຸດ ແລ້ວຊີ້ໄປຂ້າງໜ້າ. ເອື້ອຍໂບນັດ, ນັ້ນໂຕຫຍັງ? ມັນຄືໝາສີດຳໂຕໃຫຍ່ແທ້. ບີລຽນເວົ້າວ່າ ເບິ່ງຕາມ. ໂຫ ໝາໃຫຍ່. ໂບນັດເວົ້າວ່າ ຫົວ ຮ່າຮ່າຮ່າ. ບໍ່ແມ່ນໝາເດີ້ ບີແອມ ບີລຽນ, ນີ້ຄືໝີຄວາຍ ຫຼື ໝີດຳ. ພວກນ້ອງເຫັນຮູບໂຕວີສີຂາວຢູ່ໜ້າເອິກມັນບໍ່? ນັ້ນຄືສັນຍະລັກຂອງມັນເລີຍ. ບີແອມເວົ້າວ່າ ວ້າວ ເທ່ແຮງ! ແລ້ວເປັນຫຍັງມັນຄືມາຢູ່ໃນຮົ້ວແບບນີ້? ມັນບໍ່ກັດຄົນຫວາ? ໂບນັດເວົ້າວ່າ ບ່ອນນີ້ຄືສູນຊ່ວຍເຫຼືອໝີ. ໝີພວກນີ້ເຄີຍຖືກຄົນບໍ່ດີຈັບໄປທໍລະມານ, ແຕ່ຕອນນີ້ມີຄົນໃຈດີມາຊ່ວຍພວກມັນໄວ້, ໃຫ້ອາຫານ ແລະ ໃຫ້ບ່ອນຢູ່ທີ່ປອດໄພ. ພວກເຮົາຕ້ອງຮຽນຮູ້ທີ່ຈະຮັກສັດປ່າ, ບໍ່ໄປທຳຮ້າຍມັນ. ບີລຽນເວົ້າວ່າ ແນມເບິ່ງໝີທີ່ກຳລັງນອນຫຼິ້ນ. ໝີ ໜ້າຮັກແທ້, ບີລຽນຢາກເອົາກັບບ້ານ. ໂບນັດ ແລະ ບີແອມ ຫົວພ້ອມກັນ ຮ່າຮ່າຮ່າ. ບໍ່ໄດ້ ບີແອມ, ບ້ານເຮົາບໍ່ມີປ່າໄມ້ໃຫ້ມັນຢູ່ດອກ ບີລຽນ. ເອົ້າ ໄປກັນຕໍ່ເຖາະເອື້ອຍ, ຂ້ອຍຢາກເຫັນນ້ຳຕົກຕາດແລ້ວ.